ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກທ່ານ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງລາວອິນເຕີອີກແລ້ວພີ່ນ້ອງ. ມາຖ່າຍພາບເບິ່ງຄອງແຮງພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ລົມແຮງພີ່ນ້ອງ ຄື້ນໃຫຍ່ ຢູ່ອ່າງນ້ຳເທີນ 2 ນີ້ ຕິດຕາມໄປນຳກັນເດີພີ່ນ້ອງເດີ. ຂະໜາດເຮືອລະດັບ 4 ໂຕນພີ່ນ້ອງ ແຕ່ຍັງແກວ່ງປານນີ້ ໂອເລດໂອເລດຢູ່. ສາຍໂຫດພີ່ນ້ອງເອີຍ. ສຸດຍອດເລີຍມື້ນີ້ເດີ. ມື້ນີ້ລົມບໍ່ແຮງແຕ່ຄື້ນໃຫຍ່ພີ່ນ້ອງ. ເຮືອລະດັບນີ້ກໍຍັງວ່າຊ່ຳນີ້ພີ່ນ້ອງເອີຍ. ໂອ້ ກະດ້າງເລີຍມື້ນີ້ນະ. ຕີເຮືອເລີຍພີ່ ຄື້ນໃຫຍ່. ໂອ້ ມື້ນີ້ເນາະ ມື້ນີ້ເນາະ ຄອງແຮງແທ້ເນາະມື້ນີ້. ຈະໄດ້ເກັບພາບໃຫ້ພີ່ນ້ອງໄດ້ເບິ່ງນີ້. ໂອ້ ພຸ້ນເປັນລັນເປັນລັນມາ ແລ້ວເປັນ 60 70 ເຊັນພີ່ນ້ອງ 80 ເຊັນ ຄວາມສູງ 90 ອັນນີ້ພີ່ນ້ອງ ກຳລັງມາ. ແຕ່ວ່າມັນຄື້ນບໍ່ແມ່ນຫົວຂາວພີ່ນ້ອງ ແຕ່ວ່າມັນແຮງດູນີ້. ໂອ້ໂທ້ໂທ້ ໂຫດເຍອະ ໂຫດເຍອະ. ສາຍດ່ວນພີ່ນ້ອງເອີຍ. ນີ້ເຮືອເດີ ໃຫ້ເບິ່ງເຮືອກ່ອນພີ່ນ້ອງ. ລະດັບເຮືອ ຄວາມໃຫຍ່ ຄວາມໃຫຍ່ ຄວາມຍາວ 7 ໂຕນພີ່ນ້ອງ 6 ໂຕນ. ມີໄມ້ນີ້ ໂອ້ ບຸກ ເຮືອເດີ ເຮືອບ້ານເຮົາ. ແຮງເຍອະ ບໍ່ໄດ້ ອັນຕະລາຍມື້ນີ້. ປາດໂທ້ ເອີຍຢາ ໂອ້ໂຫ ສາຍໂຫດມື້ນີ້ ພີ່ນ້ອງເອີຍ ຈັດໄປ. ເອົາເບິ່ງເອົາ ຈັດໜັກຈັດເຕັມມື້ນີ້. ນີ້ ໄປແລ້ວ ນີ້ເນາະ ຂຶ້ນລະດັບເປັນແມັດ. ໂອ້ໂທ້ ໂອ້ ໂອ້ ຫຼາຍເຍອະ ຢູ່ທົ່ງຢູ່ຝົນພີ່ນ້ອງ ແຕ່ວ່າມັນບໍ່ຝົນ ມັນກໍເລີຍລົມ ມັນຂັດ ພີ່ນ້ອງເອີຍ ລົມຂັດຝົນ ມັນກໍເລີຍເກີດໃຫ້ພາຄື້ນນ້ຳແຮງ ຄື້ນໃຫຍ່. ແບບນີ້ອັນຕະລາຍ. ຖ້າເຮືອນ້ອຍບໍ່ລອດເດີພີ່ນ້ອງເດີ ເຮືອນ້ອຍອອກໄປບໍ່ໄດ້. ເຮືອນ້ອຍບໍ່ລອດດອກ. ໂອ້ໂທ້ ຫຼາຍໂພດ. ໂອ້ ຄອງແຮງແທ້ເນາະມື້ນີ້ເນາະ. ມີແຕ່ເຮືອໃຫຍ່ພີ່ນ້ອງເອີຍ ຖ້າເຮືອນ້ອຍນີ້ ໂອ້ຍ ຕາຍ ຊິໄດ້. ເຈົ້າຂອງ ໂອ້ ຄົບຊຸດ. ເອົາມາເບິ່ງ. ໂອ້ ພຸ້ນ ມີ ເຈົ້າພາບໄປນຳພີ່ນ້ອງ ນີ້ ເຈົ້າພາບສອງຄົນ ນີ້ ໄດ້ບໍ່? ສາຍດ່ວນ ປະມານນີ້ພີ່ນ້ອງເອີຍ ຂໍຈົບຄລິບມີພຽງເທົ່ານີ້ ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ.